ໃນວັນທີ 13 ມິຖຸນາ 2019 ນີ້ ຢູ່ທີ່ກອງບັນຊາການທະຫານຊາຍແດນແຂວງກວາງຈີ ໄດ້ຈັດກອງປະຊຸມພົບປະແລກປ່ຽນວຽກງານປ້ອງກັນຄວາມສະຫງົບບໍລິເວນຊາຍແດນລະຫວ່າງແຂວງສາລະວັນ ກວາງຈີ ໂດຍສະເພາະການພົບປະແລກປ່ຽນດ້ານວຽກງານປ້ອງກັນຄວາມສະຫງົບໃນໄລຍະ 6 ເດືອນຕົ້ນປີນີ້. ຄະນະຜູ້ແທນຝ່າຍລາວ ນຳໂດຍທ່ານພັນໂທ ສີເສີດ ສອນດາລາ ຮັກສາການຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ແລະ ໃຫ້ກຽດຕ້ອນຮັບຄະນະຜູ້ແທນດັ່ງກ່າວ ໂດຍທ່ານພັນເອກ ເລ ວັນເຟືອງ ຫົວໜ້າກອງບັນຊາການທະຫານຊາຍແດນແຂວງກວາງຈີ ພ້ອມຄະນະຜູ້ແທນທັງສອງຝ່າຍເຂົ້າຮ່ວມ. ກອງປະຊຸມເທື່ອນີ້ ສອງຝ່າຍໄດ້ທົບທວນຄືນກ່ຽວກັບການຈັດຕັ້ງປະຕິບັດວຽກງານວິຊາສະເພາະປ້ອງກັນຄວາມສະຫງົບໃນໄລຍະ 6 ເດືອນກາຍມາ ແລະ ໄດ້ພ້ອມຕີລາຄາສູງສາຍພົວພັນແບບພິເສດລະຫວ່າງລາວ-ຫວຽດນາມ, ຫວຽດນາມ-ລາວ ກໍຄືສາຍພົວພັນລະຫວ່າງແຂວງສາລະວັນ ກວາງຈີ ທີ່ໄດ້ສ້າງພື້ນຖານແໜ້ນແກ່ນດ້ານການປະຕິບັດນັບແຕ່ອະດີດເຖິງປັດຈຸບັນ. ໃນນີ້ ສອງກອງບັນຊາການທະຫານ ແລະ ຕຳຫຼວດ ໄດ້ລາຍງານສະພາບການໂດຍຫຍໍ້ໃຫ້ກັນຮູ້ ເປັນຕົ້ນແມ່ນການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບລຽບຊາຍແດນຂອງສອງແຂວງ ທີ່ມີການພົວພັນໂດຍກົງລະຫວ່າງຄະນະພັກ, ຄະນະບັນຊາ ແລະ ພະນັກງານວິຊາການວິຊາສະເພາະຂອງສອງອົງການຈັດຕັ້ງ ທີ່ໄດ້ພ້ອມກັນຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບຮ່ວມກັນ ຈົນໄດ້ຮັບຜົນສຳເລັດຫຼາຍດ້ານ ເຊັ່ນ ວຽກງານກໍ່ສ້າງບຳລຸງພະນັກງານໃຫ້ມີຄວາມເກັ່ງກ້າສາມາດ ແລະ ຮອບຮູ້ດ້ານວິຊາການວິຊາສະເພາະ, ວຽກງານຂົນຂວາຍປຸກລະດົມປວງປະຊາໃຫ້ມີສະຕິເຄົາລົບລະບຽບກົດໝາຍ ຮີດຄອງປະເພນີທີ່ດີງາມຂອງສອງແຂວງສອງປະເທດ. ການແກ້ໄຂກ່ຽວກັບພົນລະເມືອງລາວ, ພົນລະເມືອງຫວຽດນາມທີ່ມີການຍົກຍ້າຍຖິ່ນຖານພູມລຳເນົາບໍ່ຖືກຕ້ອງ, ການຄ້າຂາຍຜິດກົດໝາຍ, ການເຂົ້າອອກເມືອງບໍ່ຖືກຈຸດ, ການຊ່ອນເຊື່ອງເຄື່ອງບໍລິໂພກທີ່ມີສານເຈືອປົນຂອງບຸກຄົນຕາມພາຫະນະ ແລະ ການຈັດຕັ້ງປະຕິບັດວຽກງານອື່ນໆ ກໍໄດ້ຮັບຜົນສຳເລັດເກີນຄາດໝາຍທີ່ວາງໄວ້. ໃນຊຸມປີຕໍ່ໜ້າ, ກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ກັບກອງບັນຊາການທະຫານຊາຍແດນແຂວງກວາງຈີ ຍັງຈະໄດ້ພ້ອມກັນສືບຕໍ່ປະສານງານ ເພື່ອພ້ອມກັນຕ້ານສະກັດກັ້ນບັນດາເຫດການຕ່າງໆທີ່ອາດຈະເກີດຂຶ້ນລຽບຊາຍແດນ, ສືບຕໍ່ເພີ່ມທະວີຄວາມສາມັກຄີຮັກແພງລະຫວ່າງປະຊາຊົນສອງແຂວງສອງອົງການຈັດຕັ້ງ ໃຫ້ຊາບຊຶມກ່ຽວກັບການບຸກເບີກ, ປຸກສ້າງຖິ່ນຖານ, ການແຕ່ງງານຂອງປະຊາຊົນສອງຊາດໃຫ້ດຳເນີນຕາມເອກະສານລະບຸໄວ້. ພ້ອມດຽວກັນນີ້, ຄະນະພັກ, ຄະນະບັນຊາວິຊາການທັງສອງຝ່າຍ ກໍແຮ່ງຜູກແໜ້ນຄວາມສາມັກຄີຮັກແພງ ທາງດ້ານກຳລັງແຮງຖານທັບ, ການຊີ້ແນະວຽກງານໂດຍກົງ ແລະ ການແລກປ່ຽນຂໍ້ມູນຂ່າວສານໃຫ້ສະດວກວ່ອງໄວທັນການ, ຕັ້ງໜ້າປະສານງານກ່ຽວກັບວຽກງານຕ້ານການຄ້າມະນຸດ, ອາຊະຍາກຳຂ້າມຊາດ, ການໂຄສະນາຊວນເຊື່ອຂອງກຸ່ມຄົນບໍ່ດີ, ການຂະຫຍາຍສາສະໜາທີ່ເກືອດຫ້າມ, ຕິດຕາມຊອກຮູ້ເລ່ຫຼ່ຽມກົນອຸບາຍຂອງກຸ່ມຄົນບໍ່ດີ ທີ່ພວກເຂົາອາດຈະເຂົ້າເຖິງຄອບຄົວ, ບຸກຄົນທີ່ຮູ້ເທົ່າບໍ່ເຖິງການເພື່ອຄອບງຳ. ດັ່ງນັ້ນ, ສອງກອງບັນຊາການໄດ້ເຫັນດີເປັນເອກະພາບກັນກ່ຽວກັບໜ້າວຽກຕ່າງໆຂອງແຕ່ລະຝ່າຍລາຍງານກັນມາ ແລະ ສືບສານຈັດຕັ້ງປະຕິບັດຕາມທີ່ໄດ້ລົງລາຍເຊັນບົດບັນທຶກຊ່ວຍຈຳ ເພື່ອຮ່ວມກັນແກ້ໄຂ ແລະ ສະກັດກັ້ນບັນຫາອື່ນໆທີ່ອາດຈະເກີດຂຶ້ນຕາມບໍລິເວນຊາຍແດນຕື່ມອີກ.